ະບາຍດີ ສະບາຍດີໝົດທຸກຄົນເນາະ ພົບກັບພວກເຮົາສອງຄົນຄືເກົ່າ. ມື້ນີ້ກະຖືວ່າເປັນໂອກາດດີອັນໜຶ່ງເນາະ ທີ່ວ່າເຮົາສອງຄົນໄດ້ມາເຮັດບຸນອອກພັນສາ ແມ່ນແລ້ວ ຢູ່ທີ່ວັດທົ່ງໄຫມີໄຊຍະລາມເນາະ ເປັນວັດທີ່ວ່າຫາກະສ້າງຕັ້ງຂຶ້ນໃໝ່ ແຂວງຊຽງຂວາງເນາະ ເປັນວັດທີ່ວ່າໃຫຍ່ທີ່ສຸດເນາະ ຢູ່ຂອງແຂວງຊຽງຂວາງ ໃຫຍ່ທີ່ສຸດຢູ່ແຂວງຊຽງຂວາງເດີ ທຸກຄົນເດີ. ແຕ່ວ່າວັດນີ້ເນາະ ກໍຍັງບໍ່ທັນສ້າງໄດ້ສຳເລັດເນາະ ຫາກະໄດ້ປະມານສ່ວນໜຶ່ງເນາະ ແຕ່ວ່າກໍຈະສຳເລັດໃນໄວໆນີ້ແລ້ວ. ເຊິ່ງມື້ນີ້ເນາະ ກໍເປັນໂອກາດດີ ເປັນມື້ສັນວັນດີເນາະ ທີ່ເປັນມື້ອອກພັນສາເນາະ ອົນເນາະ. ເພາະສະນັ້ນເນາະ ທຸກຄົນກໍຕ້ອງມາໃສ່ບາດທຳບຸນເນາະ ໃນທຸກໆວັນອອກພັນສາ. ແລ້ວສະນັ້ນມື້ນີ້ເຮົາກໍເລີຍເກັບເອົາພາບບັນຍາກາດເນາະ ທີ່ ແມ່ນແລ້ວ ທີ່ປະຊາຊົນທຸກໆຄົນເນາະ ມາໃສ່ບາດຢາດນ້ຳຢູ່ທີ່ວັດທົ່ງໄຫມີໄຊຍະລາມໃນມື້ນີ້ເນາະ. ພວກເຮົາກໍໄດ້ເກັບເອົາພາບ ເຊິ່ງເປັນພາບຮີດຄອງປະເພນີເນາະ ທີ່ນັບຖືກັນມາແຕ່ບູຮານນະການເນາະ ຈົນມາຮອດປັດຈຸບັນນີ້ເນາະ. ເອົາໄປເບິ່ງບັນຍາກາດກັນເລີຍ ໄປເບິ່ງບັນຍາກາດກັນເລີຍ.